ມື້ນີ້ສຸລິຍາພາເບິ່ງ ຈະພາທຸກຄົນໄປເບິ່ງການໄຖສວນມັນຕົ້ນຢູ່ເຂດພູດອຍກັນທຸກຄົນ ເພາະວ່າມື້ຄືນນີ້ນີ້ຝົນຕົກແຮງຈັດ ແລ້ວກະໃຜກະຢາກໄຖສວນທຸກຄົນ. ສະນັ້ນເຮົາກໍຕ້ອງໄດ້ແຍກກັນລະຫວ່າງ 98 ກັບ 95 ເນາະທຸກຄົນ ເຮົາຕ້ອງໄດ້ໄປຄົນລະເຈົ້າເນາະ. ມາແວ່ໃສ່ນ້ຳມັນກ່ອນເນາະ ສຳລັບ 98 ເຮົາ ແຕ່ວ່າການແວ່ນີ້ຄືເດັກປ້ຳເຮົາບໍ່ໃສ່ນ້ຳມັນໃຫ້ທຸກຄົນ ບໍ່ຍອມໃສ່ໃຫ້. ໂອ້ຍເນາະ ນີ້ເຫັນບໍ່ ສິດເຮົາໃສ່ນ້ຳມັນເອງ ເຮົາກໍໃສ່ເຕັມຖັງແລ້ວແຫຼະ ແຕ່ວ່າເຮົາກໍໄດ້ຈ່າຍຄ່າສ່ຳເກົ່າຫັ້ນແຫຼະ ໃສ່ເອງໃສ່ບໍ່ເຕັມກໍໄດ້. ເມື່ອເຮົາໄປເນາະ ບໍ່ທັນຮອດໜ້າງານເດ້ 95 ເພິ່ນກໍໂທມາແລ້ວແຫຼະທຸກຄົນ. ຮາໂຫຼ ວ່າຊັ້ນ ຂ້ອຍຕົກຂົວ ວ່າຊັ້ນ ມາດຶງຂ້ອຍແດ່. ຂ້ອຍກໍວ່າ ອ້າວ ຕົກຂົວຄືບໍ່ຂຶ້ນ? ມັນວ່າ ບໍ່ແມ່ນຂ້ອຍຕົກ ລົດຕົກ. ມັນວ່າ ລົດຕົກ ກໍໄປເບິ່ງກ່ອນເນາະທຸກຄົນ ວ່າມັນຕົກຈັ່ງໃດວະ ມັນຄືອອກບໍ່ໄດ້. ເຮົາມາເບິ່ງກ່ອນເນາະທຸກຄົນ ເພາະວ່າຝົນຕົກແຮງໄດ໋ມື້ຄືນນີ້ນະ. ໂອ້ ທາງມັນກໍຈະມື່ນໄດ້ໜ້ອຍໜຶ່ງເນາະ. ເຮົາກໍມາເບິ່ງ ປາດໂທ້ ລົດຕົກອີ່ຫຼີທຸກຄົນ ຄົນມັນນັ່ງຢູ່ຫັ້ນເນາະ. ຄົນບໍ່ຕົກ ມີແຕ່ລົດຕົກ. ນີ້ເຮົາກໍຈະມາສັງເກດການກ່ອນທຸກຄົນ ວ່າຈະດຶງຈັ່ງໃດ. ຖ້າວ່າດຶງຖອຍຫຼັງນີ້ກໍຄືຊິບໍ່ໄດ້ເນາະ ເພາະວ່າລົດຂ້ອຍກໍຢູ່ບ່ອນມື່ນເນາະ 98 ເຮົາ. ສະນັ້ນເຮົາດຶງຖອຍຫຼັງນີ້ບໍ່ມີສິດອອກແລ້ວ ເຮົາກໍຕ້ອງໂຄ້ງມາເຮັດດຶງອອກຂ້າງໜ້າເອົາ ເພາະວ່າຂ້າງໜ້ານີ້ເຮົາກໍດຸດດິນປຽກອອກເນາະ ໃຫ້ມັນຍັງແຕ່ດິນດ້ານ ແລ້ວກໍດຶງມັນອອກມາ ຂຶ້ນມາຍິ້ມເປີຍ. ຖ້າແມ່ນຄົນຕົກນີ້ ປາດໂທ້ ເປັນໜອງຢູ່ເລີຍແຫຼະເນາະ. ອັນນີ້ລົດຕົກທຸກຄົນ ບໍ່ເປື້ອນຫຼາຍປານໃດ. ແຕ່ມາເບິ່ງດູທຸກຄົນ ຄວາມຍາກລຳບາກໃນຍາມຝົນນີ້ເນາະ ຂະໜາດປະຊາຊົນເພິ່ນມາກັນນີ້ ບືນຂຶ້ນຄວັນກຳຄວັນດຳເນາະ. ໂອ້ ຍາກເກີນ ບໍ່ຄາແຕ່ເຮົາເດ້ເນາະ. ແລ້ວກໍລຳບາກຮອດຕອນໄຖທຸກຄົນ ເບິ່ງດູຕອນໄຖກໍໄດ້ ມັນຕິດຕີນບໍ່ມີເລັບ ແລ້ວກໍປືດຢູ່ນີ້ເດ້ເນາະ ຄວາມມັນຄາ. ໂອ້ຍ ແລ້ວກໍໜ້າງານກໍບໍ່ງາມອີກເນາະທຸກຄົນ ໄຖຈັ່ງໃດກໍບໍ່ໄດ້ ແລ້ວມັນເປັນກ້ອນ. ແຕ່ເຮົາຕ້ອງແບບບໍ່ໃຫ້ມັນເປັນຮ່ອງຢ່າງດຽວ ຖ້າວ່າເປັນຮ່ອງນີ້ ຝົນຕົກນ້ຳເຊາະນີ້ກໍຄືແບບແລ້ວເລີຍ ດິນງາມໄຫຼໝົດແຫຼະ. ສະນັ້ນເຮົາກໍຕ້ອງໄຖໃຫ້ມັນງຽບກິບແບບນີ້ ແບບບໍ່ມີສຽງ ບໍ່ແມ່ນໃດທຸກຄົນ ແບບໃຫ້ມັນແຈບໆນີ້ນະ ແບບນີ້ແຫຼະເນາະ. ເຮົາໄຖລຽບຮ້ອຍແລ້ວ ເຮົາກໍມານີ້ເນາະທຸກຄົນ ເຮົາກໍລູບຫົມຮ່ອງໃຫ້ເພິ່ນ ເພາະວ່າຮ່ອງເຮົາໄຖມື້ກີ້ ເຮົາໄຖກັບໄປກັບມາເນາະ ຂີ້ຄ້ານຖອຍເນາະ. ນີ້ມັນເປັນຮ່ອງແນວນີ້ ເຮົາກໍລູບໃຫ້ມັນເປັນທາງໃຫ້ເພິ່ນ ໃຫ້ເພິ່ນຕາງມັນຕົ້ນໄປນີ້ ສະດວກສະບາຍ. ນີ້ ຈົບບໍ່ລະທຸກຄົນ ເຮັດຄັກເນາະ. ແລ້ວເຮົາກໍມາໄຖຊ່ວຍກັນນີ້ເນາະທຸກຄົນ ແລ້ວເຮົາກໍຊິໄປໃຫ້ 95 ເຮົາໄປຊ່ວຍເຮົາຄືນໄດ້ບັດນີ້ ເພາະວ່າເຈົ້າຂອງໄຮ່ຫຼັງນັ້ນເນາະທຸກຄົນ ເພິ່ນກໍຖ້າເຮົາຢູ່ໄຮ່ແລ້ວເນາະ. ມານີ້ເຈົ້າຂອງໄຮ່ກໍ ໂອ້ ໄປປະແລ້ວບັດນີ້ ເມື່ອກີ້ເຫັນຕັດລະມັນຢູ່ ບັດນີ້ກໍບໍ່ເຫັນແລ້ວໄດ໋ບັດນີ້. ຈະນັບມາບັດນີ້ ເຮົານັບມານີ້ ເຮົາກໍຫັກເຂົ້ານີ້ເນາະທຸກຄົນ. ເບິ່ງແຕ່ຄົວນີ້ ອັນນີ້ແມ່ນຄົວທີໜຶ່ງ ເຮັດດີແດ່ໜ້ອຍໜຶ່ງ ເພິ່ນວ່າ ຜ່ານເຂົ້າໄປເນາະ. ໂອ້ ຄົວນີ້ກໍທຳມະດາເນາະທຸກຄົນ ໜ້ອຍເກີນ ເພາະວ່າຄົວລົດຊິງແນ່ເນາະ ແຕ່ເຮົາວ່າເອົາລົດໄຖມາເນາະ. ໂອ້ໂຫ ລົດໄຖກໍໃຫຍ່ກວ່າລົດຊິງຫຼາຍເຕີບເລີຍເນາະ. ມານີ້ກໍມາເຈີຄົວທີສອງ ຄົວທີສອງກໍ ໂອ້ຍ ມາເຈີຄົວໃໝ່ນີ້ແຫຼະ. ຖ້າວ່າຝົນຕົກບັດນີ້ ມັນກໍອີ່ຫງ່ອອີກແລ້ວ ທາງຈັ່ງຊີ້. ໂອ້ໂຫ ເຮົາຕ້ອງໄດ້ລະວັງແນ່ເນາະທຸກຄົນ ໄຖໄຮ່ຍາມຝົນນີ້ ເຮົາຕ້ອງສັງເກດເບິ່ງທາງກັບ ເພາະວ່າເຮົາຊິກັບຈັ່ງໃດ ມາຈັ່ງໃດ ແລ້ວກໍໜີຈັ່ງໃດ ເພາະວ່າເຮົາຕ້ອງເອົາຄວາມປອດໄພໄວ້ກ່ອນເນາະ. ຖ້າວ່າຝົນຕົກຫຼາຍ ເຮົາກໍຕ້ອງໄດ້ຂ້ຽວໜີແຫຼະເນາະ ຖ້າວ່າຕິດຕີນ.